າຍດີທຸກຄົນເນາະ ມື້ນີ້ບ່າວດວງ ຫຼືວ່າຊ່ອງປ່າຕອງ 81 ບ່າວດວງຈະພາທຸກຄົນເນາະ ເຂົ້າໄປເບິ່ງຖ້ຳມື້ນີ້ເນາະ ເບິ່ງຖືວ່າຈຸດທີ່ສວຍງາມໃຫ້ລະອຽດເລີຍເນາະ ເຂົ້າຖ້ຳສັງທອງ. ອັນນີ້ກໍເປັນບັນຍາກາດຮອບໆຖ້ຳ. ເນາະ ສ່ວນໄກນຳທ່ຽວກໍຄືນີ້ ແລ້ວກັບເຈົ້າດຳ ດຽວນີ້ກໍຕ່າງປະເທດກັບເຈົ້າກໍເຂົ້າໄປແລ້ວອອກມາແລ້ວເນາະ ໄປ ໄປເລີຍ ເພາະວ່າມື້ນີ້ເຮົາຈະເຂົ້າໄປເບິ່ງຊ່ວງໃນເນາະ ທີ່ມັນງາມ ຫີນງອກຫີນຍ້ອຍຫຼາຍເນາະ ຖືວ່າບໍລິເວນປາກນີ້ກະ ຄລິບທີ່ຜ່ານມາເນາະ ກະໄດ້ປ່ອຍໃຫ້ທຸກຄົນໄດ້ເບິ່ງໄດ້ເຫັນລະ ດຽວນີ້ເຮົາຈະເຂົ້າໄປຂ້າງໃນ. ມື້ນັ້ນທີ່ຜ່ານມາບໍລິເວນນີ້ກະບໍ່ໄດ້ໃສ່ອັນນັ້ນເນາະທຸກຄົນ ບໍ່ໄດ້ໃສ່ໄຟໃຕ້ໄຟເທື່ອ ແຕ່ວ່າມື້ນີ້ໃສ່ແລ້ວ ຖືວ່າເຫັນຄວາມງາມຂອງຖ້ຳນີ້ແລ້ວເວີຍເນາະ. ບໍລິເວນນີ້ມັນເປັນຫີນເຫຼືອມຫີນຍ້ອຍ ມັນຢົດມາຈາກຂ້າງເທິງເນາະ. ດຽວເດີ ໂອ້ຍ ມື່ນ ບາງບ່ອນກໍມື່ນລື່ນລົມ ນີ້ກໍຈະເປັນນົງຜາ. ມື້ນີ້ມີໄຟເນາະທຸກຄົນ ສວຍງາມ ເຫັນສິ່ງສວຍງາມຫຼາຍຢ່າງ. ຖ້ຳສັງທອງ ຖ້ຳສັງທອງວັງວຽງ. ບໍລິເວນເນາະ ເບື້ອງຊ້າຍນີ້ມັນກະຫີນຍ້ອຍຈະບໍ່ຫຼາຍ ຫີນງອກຫີນຍ້ອຍຈະບໍ່ຫຼາຍ. ຊ່ວງນີ້ເນາະ ຍັງບໍ່ທັນໄດ້ຕົບແຕ່ງໄຟເຂົ້າເທື່ອ. ໄປເບິ່ງຂ້າງໃນ ທີ່ວ່າຈຸດທີ່ມັນສວຍງາມ ໃຫ້ບ່າວແທນນຳໜ້ານຳທາງພາທ່ຽວຊົມ. ຈຸດນີ້ກໍໄດ້ຊົມແລ້ວເນາະ ມື້ນັ້ນ ຄລິບທີ່ຜ່ານມາ. ບໍລິເວນນີ້ກໍງາມ ເລີ່ມງາມເນາະ. ອັນນີ້ກໍເປັນຫຼຸມທີ່ວ່າໜ້າຈະທີ່ຜ່ານມາ ໜ້າຈະແບບວ່າແນວໃດ ມັນມີພື້ນໄປໂຜບ່ອນອື່ນບໍ ທີ່ວ່ານ້ຳຈະມາໄຫຼລົງນີ້ໝົດ ຕອນນັ້ນຢູ່ໃນຖ້ຳນີ້ ເປັນຫຼຸມ. ຖືວ່າເຂົ້າມາຫ້ອງນີ້ເນາະ ມື້ນີ້ຖືວ່າເດີນໄຟກະຖືວ່າປະມານວ່າໄດ້ 90 ເປີເຊັນທຸກຄົນ. 90 ເປີເຊັນແລ້ວເນາະ ເດີນໄຟຖືວ່າງາມທຸກຄົນ ມີໄຟ. ທີ່ຜ່ານມາຍັງມືດຢູ່ເນາະ ແຕ່ວ່າມື້ນີ້ໄດ້ໄຟໝົດແລ້ວເນາະ. ໄດ້ຍິນສຽງນ້ຳເນາະ ສຽງນ້ຳຢົດປອບແປບປອບແປບ. ນີ້ກໍເປັນຊອກເປັນອັນງາມຫຼາຍທຸກຄົນ ນຳໜ້າແທນ ພຽງເນາະ ແຕ່ວ່າເຮົາເບິ່ງດ້ວຍຕາເປົ່ານີ້ກໍຈະແຈ້ງດີເນາະ ແຈ້ງດີ ແຕ່ວ່າມາໃຊ້ກ້ອງເປັນຖ່າຍວິດີໂອນີ້ ມັນກະແບບຢາກອອກມືດໜ້ອຍໜຶ່ງ. ນີ້ເນາະ ຄ້າຍຄືຫົວປາສະຫຼາມຄູ່ທຸກຄົນ ຢູ່ນີ້. ຂ້າງໃນໄຟດັບ. ເນາະ ຖືວ່າບໍລິເວນນີ້ເນາະ ນຳໜ້າເລີຍໃຫ້ໄຟຮຸ່ງທະ ຖືວ່າບໍລິເວນນີ້ກໍເປັນຫ້ອງໂຖງ ເປັນຫ້ອງໂຖງ ຖືວ່າເປັນໂຖງໃຫຍ່ຫ້ອງນີ້ ຖືວ່າແບບຄືສະໄໝຕະກີ້ໜ້າຈະ ເຂົາເຈົ້າຈະໃຊ້ເປັນບ່ອນໃດ ເປັນອັນຖານແບບພະລາຊະວັງ ຫຼືວ່າຈັ່ງໃດ. ອັນນີ້ກໍຈະເປັນ ບ່ອນໄຫວ້ພະເນາະ ຖືວ່າຈະເປັນບ່ອນພຽງ ເປັນຫີນຍ້ອຍ ຫີນເຮັດແບບ ຖືວ່າໄຟເນາະ ໄຟຍັງບໍ່ພໍເທື່ອ ຖ້າເສີມໄຟເຂົ້າອີກນີ້ກະຢາກເຫັນຄັກກວ່ານີ້ ທາງເທິງ. ມືດແທ້ໆ ຮະ ຍິນສຽງຄົນຕ່າງປະເທດກະຈໍແຈຈໍແຈອອກມາ. ຈຸດນີ້ເນາະ ກະເປັນຈຸດທີ່ວ່າຄ້າຍຄືນ້ຳຄຳ ແຮ່ທຳ ແຮ່ຄຳ ແຮ່ທອງຄຳໄຫຼອອກມາ. ອັນນີ້ກະເປັນເສົາຄຳ ງາມແຮງທຸກຄົນເນາະ ຖືວ່າທຳມະຊາດປັ້ນແຕ່ງ ບໍ່ຮູ້ວ່າແຕ່ງມາຈັກພັນປີແລ້ວທຸກຄົນເນາະ ທີ່ວ່າກວ່າຈະໄດ້ເສົາໃຫຍ່ສ່ຳນີ້. ແລະສ່ວນໂຕທີ່ອັນ ຢູ່ເທິງເນາະ ຢູ່ເທິງຈັບທີ່ເທິງເພດານນີ້ກະບາງບ່ອນມັນກະໂຍດລົງມາ ໂຍດລົງມາແລ້ວມັນພັດໂປ່ງອີກຊີ້ນະ. ຈຸດນີ້ກະງາມທຸກຄົນເນາະ ປານຮັງເຜິ້ງຄັກຢູ່ນີ້. ແຕ່ຈຸດນີ້ບໍ່ມີໄຟ ທຸກຄົນເນາະ ມອງເບິ່ງຢູ່ມຸມນີ້ ອັນຈຸດນີ້ກະຄ້າຍຄືກົບ ຈຸດນີ້ກະຈະຄ້າຍຄືແບບອັນງູ. ຍ່າງໄປເບິ່ງດູ ບໍ່ໄປແຕ່ດົນເນາະ ຈະປະມານນີ້ທຸກຄົນ. ດຽວນີ້ກະມີຄົນຕ່າງປະເທດ ດຳດຳ name is ດຳດຳ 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 ສະບາຍດີ ດຳດຳ ດຳດຳ ສະບາຍດີ. Uy, qué rico. Thank you ຂອບໃຈ. ຊ່ວງນີ້ກະມີແຂກຄົນເນາະ ເຂົ້າມາຫຼາຍຄົນ ມາຊົມຄວາມງາມຂອງຖ້ຳແຫ່ງນີ້ເນາະ. ຖ້ຳນີ້ກະເປີດມາໄດ້ຫຼາຍປີແລ້ວທຸກຄົນ ແຕ່ວ່າທີ່ຜ່ານມາເພິ່ນບໍ່ໄດ້ເອົາໄຟເຂົ້າເທື່ອເນາະ ກະເລີຍວ່າບໍ່ເຫັນເນາະ ມີແຕ່ໃຊ້ໄຟສາຍສ່ອງ ບໍ່ເຫັນຫຼາຍປານໃດ. ຄືເອົາໄຟເຂົ້ານີ້ກະຄືອັນບ່າວດວງນີ້ເອງເນາະ ເປັນຜູ້ທີ່ວ່າເປັນຊ່າງໄຟ ມາເອົາໄຟເຂົ້າຖ້ຳນີ້. ດຳດຳ ສະບາຍດີ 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 ເຫັນບໍ່? ສະບາຍດີ ລູກຂວາ ລູກຂວາ. ສະບາຍດີ ສະບາຍດີ ຂອບໃຈ. ຝຣັ່ງເນາະ ເອົາທາໂລໃຫ້ເຈົ້າດຳ. ຕ່ວ່າໄຟເນາະ ໄຟບ່າວດວງກໍຈະແລ່ນຢູ່ຕາມຕີນນີ້ແຫຼະ ຕາມຕີນອັນເສົາຜາບໍລິເວນ ໃສ່ແບບນີ້ເນາະ. ແຕ່ວ່າຖ້ຳນີ້ເພິ່ນບໍ່ເນັ້ນທີ່ວ່າໃສ່ເປັນແສງສີຂຽວສີຟ້າ ເພິ່ນໃສ່ເນັ້ນແບບສີອັນນີ້ເນາະ ສີມິນບໍ ຫຼືວ່າສີອອກສີເຫຼືອງອ່ອນໆ. ຈຸດນີ້ເນາະ ກໍຄ້າຍ ເບິ່ງໄກໆກໍຖືວ່າຈະຄ້າຍຄືກົບເນາະ. ຈຸດນີ້ເຫຼື້ອມເນາະແທນເນາະ ລະຍິບລະຍັບງາມ. ຄືບໍ່ນັ່ງ ຈຸດນັ້ນຄືບໍ່ນັ່ງເດ້ ເດ້ ຕົວແທນນີ້ ຄືບັນລັງ. ອັນນີ້ບັນລັງ ຕົວນີ້ບັນລັງປົກ ນີ້ເນາະ ຄ້າຍຄືຫົວນົກບໍ່ ຫຼືຄືຫົວງູ ບ່ອນປາຍນີ້ຫັ້ນເນາະ. ຈຸດແຫຼມໆຫັ້ນ ຫຼາຍຄົນມາເບິ່ງເພິ່ນວ່າຄ້າຍຄືອັນໜ້າພະພຸດທະຮູບ ມືດເນາະ ບໍ່ເຫັນເນາະ. ຈຸດນັ້ນນີ້ ຄືຄ້າຍຄືເຫັນໜ້າ ເຫັນບໍ່ ນີ້ໆ ອັນນີ້ ນີ້ໆ ຕົວນັ້ນລະ ທີ່ລຸງຍັງໄຟໃສ່ໜ້າ. ຍ່າງເດີນໜ້າເຂົ້າໄປອີກ. ຈຸດນີ້ເນາະທຸກຄົນເນາະ ຈຸດນີ້ກໍຖືວ່າຄ້າຍຄືເຕົ່າ ອັນໜ້າແມ່ແທນພຸ້ນໃດ ເຕົ່າເຮົາ ຫຼືວ່າຈະໄປຂ້າງນີ້ ໄປທະລຸອອກນັ້ນ. ເອົາ ເບິ່ງສິງໂຕກ່ອນ ໄລອອນເນາະ ສິງໂຕໄລອອນ. ເນາະທຸກຄົນ ຈຸດນີ້ທີ່ວ່າຄ້າຍຄືສິງໂຕໄລອອນ. ແຕ່ວ່າມື້ນີ້ເນາະ ບ່າວດວງກໍຈະພາທຸກຄົນມາຈຸດນີ້ເນາະ ຈຸດເຕົ່າ ເຕົ່າສາມຕົວລຽນກັນຢູ່ນີ້ ໄປເລີຍ. ວ່າຈຸດຂ້າງໃນນີ້ສວຍງາມທຸກຄົນເນາະ ແຕ່ວ່າບໍ່ທັນໄດ້ໄຟເຂົ້າມາເທື່ອ. ມີຫີນຍ້ອຍຫີນຊໍ່ຫຼາຍບໍລິເວນນີ້. ພີ່ແມ່ ລົງລຸ່ມນີ້ແມ່ ດຽວພີ່ເດ້. ນີ້ໆ ເບິ່ງທາງ ອັນນີ້. ເອົາລະ ໃຜທີ່ວ່າມັກເຂົ້າຖ້ຳເຂົ້າຮູກໍມາໄດ້ ຊຸມຖ້ຳຊຸມຮູ ຖ້ຳສັງທອງວັງວຽງ. ຖ້ຳນີ້ພໍດີ ພໍດີທ່ຽວ ຜູ້ດຽວ ພໍເຂົ້າ ພໍດີທ່ຽວເນາະ ຖ້ຳນີ້ເນາະ 100 ປາຍກວ່າແມັດເອງ. ກໍມີບ່ອນເບິ່ງບ່ອນຊົມຫີນຍ້ອຍ. ຈຸດນີ້ເນາະ ໜ້າຈະແມ່ນທີ່ວ່າມັນຫີນຫຼົ່ນເນາະທຸກຄົນ. ອັນນີ້ເນາະ ມັນກໍຖືວ່າຕົວນີ້ຍ້ອຍມາເຊື່ອມຕິດກັບຕົວນີ້ລະ. ທີ່ຜ່ານມານີ້ໜ້າຈະຢູ່ນີ້ເນາະ ຕົວນີ້ຈັບຢູ່ເທິງນີ້ ແບບລັກສະນະຄືຕົວນີ້ເນາະ ແຕ່ວ່າມັນລ່ວງລົງມາລະ ມັນລ່ວງມາຈັກພັນປີລະ. ຖືວ່າ ແຖວບໍລິເວນນີ້ເລີ່ມເຂົ້າເປັນທົ່ງນາເນາະ ເປັນກາງນາ. ໂອ້ຍ ໄຟສ່ອງບໍ່ເຫັນເລີຍ. ຈັບໄຟໄໝ ເອົາ ບໍ່ເຫັນເນາະທຸກຄົນ. ເປັນໄຮ່ນາ ເປັນກາງນາບໍລິເວນນີ້. ກອງເຂົ້າ ຜູ້ດຽວເດ້. ອັນນີ້ກໍເປັນກອງເຂົ້າ ວ່າເປັນກອງເຂົ້າເງິນເນາະ ຫຼືວ່າເຫຼື້ອມໄຫຼອອກມາຈາກຈອມເລີຍເນາະ ໄຫຼອອກມາຈອມແລ້ວແບບເຫຼື້ອມເປັນແບບນີ້ເລີຍ ຂ້າງໃນເນາະທຸກຄົນ. ບາງທ່ານໄດ້ເຂົ້າມາກໍໜ້າຈະຮູ້ ຖືວ່າທີ່ຜ່ານມາເນາະ ຫຼາຍຄົນເຂົ້າມາ ເຂົາເຈົ້າມາຂຽນຊື່ຂຽນແມ່ນຫຍັງໄວ້ນີ້ ຢູ່ໃນຖ້ຳນີ້ເຕັມເລີຍນີ້. ນັ້ນທີ່ວ່າຈຸດທີ່ຍັງຈັບຢູ່ເພດານ ແຕ່ວ່າຈຸດອັນນີ້ນີ້ລ່ວງແລ້ວນີ້ ລ່ວງລົງມານີ້ລະ ບໍ່ຮູ້ວ່າລ່ວງມາຈັກປີແລ້ວເນາະ. ມັນບໍ່ມີທີ່ວ່າມີຫຼຸມຍຶດຊະ ກໍເລີຍວ່າລ່ວງ ມັນໜ້າຈະໜັກເກີນເນາະ. ມັນກໍເປັນໂພງເປັນຮູຢູ່ ເປັນໂພງເປັນຮູ ອັດບໍ່ໄດ້ແລ້ວ ລົງວ່າຍາວ ສົ່ງບໍ່ໄດ້ ຖ່າຍເອົາໂລດ. ນອກນີ້ກໍຈະເປັນທົ່ງນາ ເປັນໄຮ່ນາ ຈະເປັນນາບັນໄດ ນາບັນໄດ. ເປັນຫີນປູນເນາະ ມັນຍ້ອຍລົງມາຕາມ. ເປັນແບບນີ້ເນາະ ແບບຄ້າຍຄືກອງເຂົ້າ ກອງເຂົ້າເພັດເດ້ ກອງເຂົ້າສະໄໝແຕ່ກີ້. ບໍລິເວນທາງໜ້ານີ້ກໍຈະເປັນແບບວ່າ ເປັນທົ່ງນາ ເປັນທົ່ງນາແບບຄ້າຍຄືທົ່ງນາ ນາບັນໄດເນາະ ເປັນຂັ້ນເປັນຂັ້ນຂຶ້ນ. ທີ່ມັນຍ້ອຍລົງມາພື້ນນີ້ກໍຈະເລື່ອນແບບນີ້ ເປັນເມັດ ຄ້າຍຄືແກ້ວ. ແຕ່ວ່າມື້ນີ້ກໍມີຊາວຕ່າງຊາດເຂົ້າມາຫຼາຍ. ຍ່າງເຂົ້າມາໃນນີ້ກໍປະມານວ່າ 5 ນາທີປະມານນີ້ເທົ່ານັ້ນເນາະ ຖ້າຍ່າງເຂົ້າມາວັບໆໆໄປສຸດນີ້. ແຕ່ວ່າອັນນີ້ເນາະ ຈະເປັນຄ້າຍຄືນາທົ່ງບັນໄດ ຫຼືວ່າຖ້າວ່າໃຫ້ເບິ່ງອີກຢ່າງໜຶ່ງກໍເປັນຄ້າຍຄືແບບເປັນສະເປັນໜອງເນາະ. ເສຍດາຍເນາະ ໄຟບໍ່ແຈ້ງເນາະ ຄັນໄຟແຈ້ງເຫັນຄັກເນາະ. ແບບນີ້ກໍງາມໂພດ ເປັນຂອບແບບນີ້ເນາະ ເປັນຄັນຄູ ຫຼືວ່າຄັນຄືຢູ່ອັນຖ້ຳປາເສື່ອມເນາະ ເຂົາເຈົ້າວ່າຫຼັງພະຍານາກ ກໍຄືວ່າເບິ່ງຈັ່ງໜຶ່ງເນາະ ກໍຄ້າຍຄືອັນ ຄືເປັນໄຮ່ນາຫຼາຍກວ່າ. ມືດທຸກຄົນ ບໍ່ເຫັນຫຍັງ ແຕ່ວ່າກໍສຸດຖ້ຳຢູ່ນີ້ເນາະ ຖືວ່າຈຸດສຸດ ສ່ວນຫຼາຍຄົນມາກໍຈະມາຮອດຈຸດນີ້ ຮອດພະພຸດທະຮູບຈຸດນີ້ນີ້ເນາະ. ຂ້າງໃນຫັ້ນກໍໄປອີກປະມານວ່າ 10 ແມັດປະມານນີ້ ແຕ່ວ່າມັນກໍຕັນ ຫຼາຍຄົນກໍບໍ່ເຂົ້າໄປເນາະ ຮອດຈຸດທ້າຍຈຸດນີ້ເນາະ ຖືວ່າເປັນຈຸດຫຼັງພະທຸກຄົນເນາະ ຈຸດຫຼັງພະເມື່ອກີ້ນີ້ ອົງຂາວໆເມື່ອກີ້ນີ້ ຈະມີນ້ຳເປັນແບບນີ້ ມັນຈະຢຸດຈາກເມັດອັນນີ້ເນາະ ຈາກເມັດຫີນຍ້ອຍໄປບໍລິເວນນີ້. ເຂົ້າມາໃນພີ້ ອາກາດບໍ່ຄ່ອຍປອດໂປ່ງທຸກຄົນ ຫັນໃຈອາຟືດ. ນ້ຳໃສສຸດຍອດທຸກຄົນເນາະ ໂຄດໃສເລີຍ. ນ້ຳໃນຖ້ຳເນາະ ນ້ຳຫີນຍ້ອຍຈາກນົມຜານີ້ເນາະ. ໃສດີເນາະ. ບາງຄົນເຂົາເຈົ້າຈະວ່າອັນບໍ່ນ້ຳທ່ຽງເນາະ ວິດອອກໄປແລ້ວຍັງຄືເກົ່າຊະ. ບໍ່ມີທາງໄປແລ້ວພຸ້ນນະ ໄປແລ້ວ ລົງໄປມາໝົດແລ້ວ ມັນບໍ່ມີທາງໄປ ຮອດທາງນັ້ນ ຢ້ຽມໄປຮອດ 10 ແມັດລະໝົດ ມັນຕັນ. ໄປແລ້ວແມ່ ໄປຈອບເບິ່ງແລ້ວແມ່ ຈອບເບິ່ງແລ້ວກໍມາ. ມືດບໍລິເວນນີ້ນະທຸກຄົນເນາະ. ເມື່ອກີ້ກໍໄປທີ່ວ່າສຸດຖ້ຳມາແລ້ວ ດຽວນີ້ກໍກັບອອກມາ. ຈຸດນີ້ເນາະ ຈະເປັນ ແຕ່ວ່າເມື່ອກີ້ນີ້ກໍຈະໄປເບື້ອງຂວາ ມັນມີຮູໄປ ແລ້ວບັດນີ້ຈະມາອອກມາທາງນີ້ເນາະ ອອກມາຂ້າງຂວາ. ບາງຄົນເຂົາເຈົ້າມາຮອດຈຸດນີ້ເນາະ ກໍຈະມາຢືນ ຖ່າຍຮູບຢູ່ຈຸດນີ້ ເຊລຟີ ແລ່ນໄປຢູ່ຈຸດຖ່າຍຮູບເບິ່ງດູ. ບາງຄົນກໍຈະຖ່າຍມາແຕ່ລຸ່ມພຸ້ນເນາະ. ຖືວ່າຈຸດອັນເຊລຟີຖ່າຍຮູບຢູ່ນີ້ ແບບເປັນລະບຽງຢູ່ເທິງເນາະ. ນີ້ເນາະ ເພິ່ນກໍຢາກ ຖືວ່າຢາກໃຫ້ເຮັດເປັນຫຼຸມເງິນຫຼຸມຄຳທຸກຄົນ ແບບນີ້. ແຕ່ວ່າຝຣັ່ງໃຊ້ໂດຣນບິນເນາະ ບິນຢູ່ໃນຖ້ຳເລີຍນະ. ສຽງໂດຣນ. ດັນ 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 ດັນ. ໂອ້ໂຫ ວັດເລີຍວະ. ເອີ ນັ່ງຢູ່ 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 ນັ່ງຢູ່. ເອົາເນາະທຸກຄົນເນາະ ຖືວ່າຖ້ຳສັງທອງແຫ່ງນີ້ກໍຢູ່ປະມານນີ້. ທ່ານໃດທີ່ຢາກມາທ່ຽວກໍເຊີນເລີຍເນາະ ຖືວ່າປະມານວ່າ 15 ກິໂລເນາະ ຫ່າງຈາກຕົວເມືອງວັງວຽງທຸກຄົນ. ເອົາ ກໍຂອບໃຈທຸກຄົນທີ່ຕິດຕາມຮັບຊົມ ຖືວ່າບ່າວດວງກໍຈະໄດ້ຈົບຄລິບພຽງເທົ່ານີ້ເນາະ. ຂອບໃຈ.